One day, one life, one breath. ຂໍເຊີນທ່ານພົບກັບນ້ຳທິບນ້ຳທຳ ໃນຕອນ ສຸຂະພາບດີມີແທ້ບໍ່? ສະບາຍດີໝູ່ຄູ່ທຸກທ່ານເນາະ ແລ້ວກະສະບາຍດີພໍ່ແມ່ພີ່ນ້ອງທີ່ກຳລັງຮັບຊົມຄລິບຢູ່ດຽວນີ້ເນາະ. ຄລິບນີ້ນ້ຳຊິມາເວົ້າເຖິງເລື່ອງສຸຂະພາບດີ. ສຸຂະພາບດີເນີ້ຍ ບອກເລີຍນະວ່າທຸກຄົນຕ້ອງການໝົດ. ທີ່ນ້ຳເອົາຈອກມາວາງ ໜຶ່ງ ສອງ ສາມ ສີ່ ເນາະ. ເມື່ອກ່ອນເຫັນຢູ່ໃນຄລິບວິດີໂອເຂົາເຈົ້າວ່າ ຫຼືວ່າເຫັນຖ່າຍຮູບໄວ້ວ່າ ສົມມຸດນະ ຈອກນີ້ຄືຈອກເງິນຄຳ, ຈອກນີ້ຄືຈອກບ້ານ, ຈອກນີ້ຄືຈອກລົດ, ຈອກນີ້ຄືຈອກເວລາ ແລະ ຈອກນີ້ຄືຈອກສຸຂະພາບດີ. ຖ້າໃຫ້ເລືອກ ຈອກເງິນຄຳ, ຈອກລົດ, ຈອກບ້ານ, ຈອກຊັບສົມບັດ, ຈອກເວລາ ແລະ ກໍຈອກສຸຂະພາບດີ, ທຸກໆທ່ານຊິເລືອກເອົາຈອກໃດ? ຄິດວ່າທຸກທ່ານມີຄວາມໝາຍ, ມີຈອກທີ່ເລືອກຢູ່ໃນໃຈແລ້ວ ແລະ ທຸກຄົນກໍເປົ້າໝາຍອັນດຽວກັນ. ເລືອກແນ່ນອນວ່າເລືອກຈອກສຸຂະພາບດີ. ແຕ່ຖ້າເຮົາເລືອກຈອກສຸຂະພາບດີແລ້ວ, ເຮົາຊິໃຫ້ສຸຂະພາບດີແບບໃດ? ແມ່ນຫຍັງຄືສຸຂະພາບດີ? ເຮົາຊິສັງເກດເຮົາໄດ້ຈັ່ງໃດນະ? ເຮົາຊິສັງເກດເຮົາໄດ້ຈັ່ງໃດວ່າເຮົາເນີ້ຍສຸຂະພາບດີແລ້ວຫຼືຍັງນະ? ສຸຂະພາບນີ້ໝາຍເຖິງສອງຢ່າງເນາະ, ສຸຂະພາບໃຈ ແລະ ສຸຂະພາບກາຍ. ເຊິ່ງທຸກຄົນນະປາດຖະໜາສິ່ງນີ້ຢູ່ແລ້ວ. ສຸຂະພາບໃຈນີ້ຄືຢາກສຸກສະບາຍໃຈ, ບໍ່ມີເລື່ອງຕ້ອງຄຽດ, ບໍ່ມີເລື່ອງຕ້ອງຄິດນຳ, ແລ້ວຢາກຍິ້ມໄດ້, ເຮຮາໄດ້, ຢາກໄປໃສຄືໄປ, ເພາະວ່າເພິ່ນບອກວ່າເພິ່ນຢາກໄປຕາມໃຈ, ຢາກໄປໃສກໍໃຫ້ໄດ້ໄປ, ຂໍໃຫ້ເປັນອິດສະຫຼະນະ. ອັນນີ້ຄືສຸຂະພາບດີທາງໃຈ. ແລ້ວແປຄວາມໝາຍອີກອັນໜຶ່ງວ່າ, ແປຄວາມໝາຍອີກອັນໜຶ່ງ ເຂົາວ່າ ຂໍໃຫ້ມີຄວາມສຸກນັ້ນເອງ ແລະ ຄວາມສຸກ, ຄຳວ່າຄວາມສຸກເທົ່ານີ້ ທີ່ທຸກຄົນຕາມຫາເນາະ, ທີ່ທຸກຄົນຕາມຫາຄຳວ່າຄວາມສຸກ. ແລ້ວສຸຂະພາບດີຕົວທີສອງກໍຄື ສຸຂະພາບຮ່າງກາຍຂອງພວກເຮົາເນີ້ຍດີ, ໝາຍຄວາມວ່າບໍ່ມີພະຍາດ, ບໍ່ມີໂລກບຽດບຽນເນາະ. ຢູ່ແບບສະບາຍ, ກິນເຂົ້າແຊບ, ນອນຫຼັບດີ, ບໍ່ເຈັບບໍ່ປ່ວຍ ແລະ ເຂົາເອີ້ນວ່າຈັ່ງໃດ? ຢາກໄປທຳບຸນໃຫ້ໄປໄດ້ເນາະ, ຢາກໄປເຮັດວຽກໃຫ້ໄປໄດ້. ນັ້ນຄືສຸຂະພາບກາຍດີ. ຖ້າຄົນທີ່ມີສຸຂະພາບກາຍດີນີ້ນະ ເນາະ, ໃຈກັບກາຍເນີ້ຍມັນສຳພັນກັນ. ຖ້າສຸຂະພາບກາຍດີ, ຈິດໃຈກໍຈະດີ, ແຕ່ຖ້າສຸຂະພາບກາຍບໍ່ດີ, ຈິດໃຈກໍເສົ້າໝອງ. ແລ້ວອີກອັນໜຶ່ງ ເຮົາເບິ່ງກົງກັນຂ້າມ, ຖ້າສຸຂະພາບໃຈບໍ່ດີ ກໍຈະພາໃຫ້ຮ່າງກາຍເຮົາປ່ວຍເຊັ່ນດຽວກັນເນາະ. ໃຈບໍ່ດີພາໃຫ້ປ່ວຍ, ປ່ວຍແບບໃດ? ເວລາສຸຂະພາບຈິດບໍ່ດີເນີ້ຍ ມັນຊິເກີດອາການຄຽດ, ຄິດຫຼາຍ, ຫຼັງຈາກຄິດຫຼາຍແລ້ວນອນບໍ່ຫຼັບນະ, ຫຼັງຈາກນອນບໍ່ຫຼັບແລ້ວເກີດຫຍັງຂຶ້ນ? ນອນບໍ່ຫຼັບແລ້ວຮ່າງກາຍເຮົາບໍ່ໄດ້ພັກຜ່ອນ, ຮ່າງກາຍເຮົາບໍ່ໄດ້ພັກຜ່ອນຫຼາຍມື້ຫຼາຍວັນຕໍ່ໄປເນາະ. ຕັບໄຕຫົວໃຈມ້າມປອດຂອງພວກເຮົາ ຍາມພັກເພິ່ນບໍ່ໄດ້ພັກ, ຍາມຜ່ອນເພິ່ນບໍ່ໄດ້ຜ່ອນ, ກໍຈະເຮັດໃຫ້ເຮົາເນີ້ຍ ເຂົາເອີ້ນວ່າຈັ່ງໃດ? ເສື່ອມໂຊມ ແລະ ກໍພູມຕ້ານທານຕ່ຳ. ຖ້າພູມຕ້ານທານຕ່ຳເມື່ອໃດ ພະຍາດພະເຍົາມາຫາເຮົາທັນທີເນາະ, ເພິ່ນມາຖາມຫາເຮົາທັນທີເລີຍ. ອັນນີ້ຄືນ້ຳກຳລັງຈະບອກໃຫ້ເຫັນວ່າ ສຸຂະພາບກາຍ, ສຸຂະພາບໃຈ ມັນມີສ່ວນລິງກັນ. ຖ້າຢາກສຸຂະພາບດີ ໃຫ້ຕ້ອງມາພ້ອມກັນສອງຢ່າງ, ທັງກາຍ ທັງໃຈເນາະ. ຂໍຝາກໄວ້, ອັນນີ້ຄືດ້ວຍຮັກຈາກໃຈ ນ້ຳທິບນ້ຳທຳ. ດຽວຕິດຕາມຕອນຕໍ່ໄປວ່າ ສຸຂະພາບກາຍດີ ເຮົາຕ້ອງເຮັດຈັ່ງໃດຈຶ່ງຈະໄດ້ສຸຂະພາບກາຍດີເນາະ, ແລ້ວສຸຂະພາບຈິດທີ່ດີ ເຮົາຕ້ອງເຮັດແບບໃດ ເຮົາຈຶ່ງຈະໄດ້ສຸຂະພາບຈິດທີ່ດີ. ແລ້ວພົບກັນ. ຖ້າຫາກວ່າຄລິບນີ້ມີປະໂຫຍດເນາະ, ໂປດຊ່ວຍກົດໄລ, ກົດແຊ, ກົດ Subscribe ເນາະ, ບອກຕໍ່ເພື່ອນໆ ແລ້ວພົບກັນໃນຄລິບໜ້າ. ຂໍຂອບໃຈ. ສະໜັບສະໜູນສຸຂະພາບດີໂດຍເກືອດຳຫິມາໄລ. ຝາກກົດໄລ, ກົດແຊ, ກົດ Subscribe, ກົດກະດິ່ງເປັນກຳລັງໃຈໃຫ້ກັນແລະກັນດ້ວຍເດີ້.